ສັງກາ ຊາດລາວກ້າວພັດທະນາ ໃຫ້ໂລກໂລກາ. ເອົ້າ ນັ້ນແມ່ນລູກນັ່ງຄຶດອີ່ຫຍັງຢູ່? ແມ່ເຫັນລູກນັ່ງເຮັດໜ້າເມີ່ລອຍຕັ້ງແຕ່ເຊົ້າ. ແມ່ ລູກຍັງຄຶດຢູ່ວ່າ ລູກຊິເອົາຜູ້ໃດມາເປັນຜູ້ແທນຊຸດໃໝ່ນີ້ນະ. ໂອ້ ແມ່ນແລ້ວເນາະ ມື້ນີ້ແມ່ນມື້ປ່ອນບັດເລືອກຕັ້ງເດ້ເນາະ ແມ່ເກືອບລືມໄປເລີຍເດ້ຫັ້ນ. ແມ່ນລູກເຮັດອີ່ຫຍັງກິນຄືຫອມແທ້ເດ້? ມາແລ້ວ ມາແລ້ວ ແນວກິນແຊບໆມາແລ້ວ. ເປັນຕາແຊບແທ້ ຕາແຊບແທ້ ສາວແມ່ເຮັດນີ້ນະ. ເອົ້າ ແລ້ວພໍ່ລູກເດ? ພໍ່ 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 ກິນເຂົ້າ ມາເດີ. ເອົ້າ ຈຸລຸເຮັດຫຍັງກິນຄືຫອມແທ້ລູກ? ກະເຮັດຂອງກິນແນວອີ່ພໍ່ມັກຫັ້ນເດ. ໂອ້ ຄັກໆໆໆ ເອົາ ກິນ ກິນ ກິນ. ປາໂທ້ ເປັນຕາແຊບແທ້ວ່າ ຫອມແທ້ ຫອມວ່າ. ກິນລູກກິນ ກິນ. ເອົ້າ ເຈົ້າຄືແຕ່ງໂຕແບບນີ້ ເຈົ້າຊິໄປໃສ? ໂອ້ ຂ້ອຍກິນເຂົ້າແລ້ວ ຂ້ອຍຊິອອກໄປເບິ່ງນາກ່ອນ ເພາະວ່າມື້ວານນີ້ລ້ອມຮົ້ວບໍ່ທັນແລ້ວຄັກ ຢ້ານໂຕງົວເຂົ້າໄປກິນກ້າຂ້ອຍ. ຊ່ວງນີ້ເຮັດນາແຊງເດ້ທ້າວ. ເອົ້າ ເຈົ້າຄືຊິໄປນາ ເຈົ້າບໍ່ໄປປ່ອນບັດນຳເພິ່ນຫວາ? ໂອ້ ຂ້ອຍບໍ່ໄດ້ໄປດອກທ້າວ ເຈົ້າພາລູກໄປໂລດເດີ ຂ້ອຍຊິອອກໄປນາກ່ອນ. ເຈົ້າຊິໄປນາໄປຫຍັງກະຢ່າ ແຕ່ເຈົ້າຕ້ອງໄປປ່ອນບັດເລືອກຕັ້ງກ່ອນໃດ ເພາະມັນສຳຄັນຫຼາຍ. ໂອ້ ບໍ່ສຳຄົງສຳຄັນຫຍັງຢູ່ນີ້ ນາຂ້ອຍນະສຳຄັນກ່ອນເຈົ້າໃດ. ຖ້າວ່າຂ້ອຍບໍ່ໄປເຮັດນາ ເຈົ້າບໍ່ມີເຂົ້າກິນໃດ. ເຈົ້າພາລູກໄປເດີ ຂ້ອຍຊິອອກໄປນາກ່ອນ. ເອົ້າ ອີ່ພໍ່ກະໄດ້. ໂອ້ຍ ເມື່ອຍນຳເຖົ້ານີ້ເດ້ເນາະ ຈັ່ງແມ່ນບໍ່ຄືບ້ານຄືເມືອງເພິ່ນ. ລາວກະເວົ້າໄປທົ່ວທີບເນາະ. ເອົາໆ ພວກລູກກິນ ກິນແລ້ວເຮົາກະໄປໃຊ້ສິດນຳກັນ. ລູກຄິດວ່າລູກຊິເລືອກນຳເບີໃດ? ຍັງບໍ່ຮູ້ເທື່ອ. ແມ່ເດ? ໂອ້ຍ ບໍ່ບອກ ມີຢູ່ໃນໃຈແລ້ວ. ໄປ ໄປຊະ. ເຮົາຊິເອົາເບີໃດເນາະ? ເອົາເບີໃດ? ແມ່ມີຢູ່ໃນໃຈແລ້ວ. ໂອ້ ພໍ່ແມ່ປະຊາຊົນບ້ານເຮົານີ້ ຫວັງວ່າຊິມາປ່ອນບັດເລືອກຕັ້ງນີ້ໝົດທຸກຄົນເນາະ. ບ້ານເຮົາມີຄົນປຸ້ມລຸມກັນຢູ່ ມາໝົດທຸກຄົນຢູ່ດອກເນາະ. ຈັ່ງໃດເອກະສານເຮົາຮຽບຮ້ອຍແລ້ວບໍ່? ລຸງບຸນ ລຸງຊິໄປໃສ? ໂອ້ ລຸງກະຊິໄປນາພຸ້ນແຫຼະ ຊິໄປເບິ່ງນາກ່ອນ. ຢ້ານໂຕຄວາຍເຂົ້ານາ ເພາະມື້ວານນີ້ລ້ອມຮົ້ວບໍ່ທັນແລ້ວ ຍັງໜ້ອຍໜຶ່ງ. ເຮັດຫຍັງຫຼານ? ອ້າວ ຫົວໜ້າໜ່ວຍບໍ່ໄດ້ແຈ້ງໃຫ້ລຸງຮູ້ຫວາ ວ່າຜູ້ມີອາຍຸ 18 ປີຂຶ້ນໄປ ໃຫ້ມາປ່ອນບັດເລືອກຕັ້ງເອົາຜູ້ແທນສະພາຊຸດທີ 10 ແລະ ຜູ້ແທນສະພາຂັ້ນແຂວງຊຸດທີ 5 ມື້ນີ້ເດ້ລຸງ. ໂອ້ ກໍໄດ້ຍິນເພິ່ນໄປບອກຢູ່ ແຕ່ວ່າລຸງຄາວຽກ ກໍເລີຍວ່າໃຫ້ລູກກັບເມຍໄປປ່ອນຕາງ ລຸງບໍ່ໄດ້ໄປດອກ. ລຸງ ການປ່ອນບັດມັນປ່ອນແທນກັນບໍ່ໄດ້ເດ້ລຸງ ມັນເປັນໜ້າທີ່ຂອງໃຜລາວ ເຮົາຈະເລືອກຕົວແທນຜູ້ໃດເຂົ້າໄປມີສິດສຽງຢູ່ໃນສະພາ ແລະ ເປັນໜ້າທີ່ຂອງພົນລະເມືອງລາວເຮົາໝົດທຸກຄົນໃດ. ສະນັ້ນ ລຸງຕ້ອງໄດ້ໄປປ່ອນດ້ວຍຕົວເອງ. ຖ້າຜູ້ໃດຄາວຽກ ກໍຕ້ອງໄດ້ໂຈະກ່ອນ. ຂະໜາດຄົນເຈັບເປັນປິ່ນປົວຢູ່ໂຮງໝໍນະ ຢູ່ເຮືອນ ເພິ່ນຍັງເອົາຫີບບັດໄປໃຫ້ປ່ອນໄດ໋ລຸງ. ຍົກເວັ້ນຄົນເປັນບ້າໃບ້ ຖືກສານຕັດສິນ ຈຶ່ງບໍ່ມີສິດປ່ອນບັດໄດ້. ໂອ້ ມັນສຳຄັນປານນັ້ນພຸ້ນຫວາຫຼານ? ແມ່ນແລ້ວລຸງ. ລຸງຄິດວ່າການປ່ອນບັດເອົາຜູ້ແທນຊື່ໆນະ ຜູ້ໃດທັນກໍໄປ ຜູ້ໃດບໍ່ທັນບໍ່ຢາກໄປກໍບໍ່ໄປກໍໄດ້ ໃຫ້ຄົນອື່ນຫັ້ນປ່ອນຕາງກໍໄດ້ຊັ້ນດອກ. ໂອ້ ບໍ່ໄດ້ເດ້ລຸງ ເຮົາຕ້ອງໄດ້ໄປໃຊ້ສິດດ້ວຍຕົວເອງລຸງ. ໂອ້ ລຸງ ຮູ້ບໍ່ວ່າການເລືອກຕັ້ງມັນມີຄວາມໝາຍ ຄວາມສຳຄັນຫຼາຍ. ຖ້າເຮົາເລືອກຄົນທີ່ບໍ່ມີຄວາມຮູ້ ບໍ່ມີຄວາມສາມາດມາບໍລິຫານບ້ານເມືອງ ອາດຈະບໍ່ມີຄວາມສະຫງົບ ແລະ ບໍ່ມີການພັດທະນາ. ກົງກັນຂ້າມ, ຖ້າເຮົາເລືອກເອົາຄົນດີ ມີຄວາມຮູ້ ມີຄວາມສາມາດ ຮັກບ້ານ ຮັກເມືອງ ຮັກພໍ່ແມ່ປະຊາຊົນ ກໍຈະມີຄວາມສະຫງົບ ແລະ ມີການພັດທະນາ. ປະຊາຊົນຄືພວກເຮົາຕ້ອງມີຄວາມຢູ່ດີເປັນສຸກເດ້ລຸງ. ໂອ້ ຄັນເປັນຄືຫຼານເວົ້າແທ້, ຄັນຊັ້ນລຸງຊິບໍ່ໄປນາເທື່ອມື້ນີ້, ລຸງຊິໄປປ່ອນບັດກ່ອນ. ຂອບໃຈຫຼາຍໆເດີຫຼານ ທີ່ອະທິບາຍໃຫ້ລຸງເຂົ້າໃຈເລື່ອງນີ້. ບໍ່ເປັນຫຍັງດອກລຸງ, ມັນເປັນໜ້າທີ່ຂອງພວກເຮົາຢູ່ແລ້ວ ທີ່ຈະຕ້ອງປຸກລະດົມປະຊາຊົນທຸກຄົນ ເພື່ອມາໃຊ້ສິດເລືອກຕັ້ງໃນຄັ້ງນີ້. ຂອບໃຈລຸງທີ່ເຂົ້າໃຈ ແລະ ໃຫ້ການຮ່ວມມືນຳການຈັດຕັ້ງບ້ານເຮົາ. ດຽວຈະ ຄັນຊັ້ນລຸງຊິເອົາເຄື່ອງໄປມ້ຽນກ່ອນເດີ ແລ້ວລຸງຊິກັບມາປ່ອນບັດນຳຈຸລູກຈຸຫຼານນີ້ລະ. ຊັ້ນລຸງ ຮີບໄປຮີບມາເດີລຸງເດີ. ເຈົ້າ ເຈົ້າ ເອົາ ລຸງໄປເອົາເຄື່ອງໄປໄວ້ກ່ອນ. ສະພາຜູ້ນຳກ້າວເດີນ ໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວທຸກເຜົ່າ ໂຮມເຕົ້າເປັນໜຶ່ງໃຈດຽວ ປະສານກົມກຽວ ກ່ອມກຽວເປັນແຜ່ນແໜ້ນໜາ ປະຊາທິປະໄຕ ມອບໃຫ້ຊາວລາວທົ່ວໜ້າ ມີພັກນຳພາ ປະຊາມີສຸກສົດໃສ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງໃສ ຝາກຊາດລາວໄວ້ກາງໃຈຜູ້ແທນສະພາ ເລືອກເອົາຄົນດີ ມີສຸກ ເອົາ ລູກຫຼານເອີຍ ລຸງມາປ່ອນບັດນຳເດີ ຊາດຈະກ້າວໜ້າ ສະພາ ດີໃຈລະ ຜູ້ນຳກ້າວເດີນ ຊາດຈະກ້າວໜ້າ ສະພາ